ໄລຍະ 11 ເດືອນຂອງປີ 2025 ເກີດເຫດລະເບີດ 11 ຄັ້ງ, ຜູ້ເຄາະຮ້າຍ 21 ຄົນ, ເສຍຊີວິດຫ້າຄົນ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄສກລ ລາຍງານຕໍ່ກອງປະຊຸມຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກ ປະຈຳປີ 2025 ວັນທີ 5 ທັນວາ 2025 ວ່າ ຂະແໜງການລະເບີດບໍ່ທັນແຕກໃນໄລຍະ 11 ເດືອນຂອງປີ 2025 ເຊິ່ງເປັນຜົນງານອັນເປັນທີ່ໜ້າພໍໃຈຂອງຂະແໜງການທີ່ກວດກູ້ໄດ້ 5,268 ເຮັກຕາ, ສາມາດບັນລຸໄດ້ 70% ຂອງຄາດໝາຍທີ່ຕັ້ງໄວ້ໃນປີ 2025, ສາມາດບັນລຸການໂຄສະນາຄວາມສ່ຽງໄພໄດ້ຈຳນວນ 683 ບ້ານ ຫຼື ຄິດໄລ່ເປັນ 113% ຂອງຄາດໝາຍທີ່ຕັ້ງໄວ້ໃນປີ 2025 ແລະ ທຳລາຍລະເບີດບໍ່ທັນແຕກໄດ້ 59,039 ໜ່ວຍ ເພື່ອປ່ອຍພື້ນທີ່ດິນທີ່ປອດໄພໃຫ້ແກ່ການພັດທະນາເສດຖະກິດສັງຄົມ, ເຊິ່ງເປັນບາດກ້າວການພັດທະນາຂຶ້ນໃນທຸກໆປີ. ເຖິງຢ່າງໃດກໍຕາມ, ຂະແໜງການຍັງຄົງປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງຄື ຍັງມີອຸບັດເຫດລະເບີດບໍ່ທັນແຕກເກີດຂຶ້ນທັງໝົດ 11 ຄັ້ງ, ໄດ້ເຮັດໃຫ້ມີຜູ້ເຄາະຮ້າຍ 21 ຄົນ, ໃນນັ້ນມີຜູ້ໄດ້ຮັບບາດເຈັບ 16 ຄົນ ແລະ ເສຍຊີວິດຫ້າຄົນ. ຈາກຈຳນວນຜູ້ເຄາະຮ້າຍທັງໝົດ, ກຸ່ມທີ່ມີຄວາມສ່ຽງສູງແມ່ນເດັກນ້ອຍ. ທ່ານ ທອງສະຫວັນ ພົມວິຫານ ໄດ້ເນັ້ນໜັກເຖິງຄວາມສຳຄັນຂອງວຽກຂະແໜງການລະເບີດບໍ່ທັນແຕກ, ເຊິ່ງເປັນວຽກງານໜຶ່ງທີ່ໜັກໜ່ວງ, ເປັນໜ້າວຽກໄລຍະຍາວທີ່ຈຳເປັນຕ້ອງໄດ້ສືບຕໍ່ແກ້ໄຂ ແລະ ຍັງສືບຕໍ່ເປັນໜຶ່ງໃນບຸລິມະສິດການພັດທະນາແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການກ້າວສູ່ການພັດທະນາ ແລະ ການອອກຈາກສະຖານະພາບປະເທດດ້ອຍພັດທະນາໄດ້ຢ່າງມີຄຸນນະພາບ, ໂລ່ງລຽນ ແລະ ຍືນຍົງ, ພ້ອມທັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທຸກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະບັນດາຄູ່ຮ່ວມພັດທະນາທີ່ໄດ້ຊ່ວຍສະໜັບສະໜູນວຽກງານລະເບີດບໍ່ທັນແຕກ, ການຮ່ວມມືຮອບດ້ານລະຫວ່າງພາກລັດຖະບານ ແລະ ຄູ່ຮ່ວມພັດທະນາ ເພື່ອຮັບປະກັນໃຫ້ຂະແໜງການລະເບີດບໍ່ທັນແຕກ ສາມາດບັນລຸເປົ້າໝາຍທີ່ຕັ້ງໄວ້. ນອກນີ້ ຍັງໄດ້ສະເໜີໃຫ້ທຸກພາກສ່ວນນຳເອົາເນື້ອໃນຈິດໃຈຂອງກອງປະຊຸມ, ບັນດາຂໍ້ແນະນຳ ແລະ ທິດທາງການຈັດຕັ້ງປະຕິບັດ ໄປຈັດຕັ້ງປະຕິບັດໃຫ້ເກີດໝາກຜົນ ແລະ ຮຽກຮ້ອງໃຫ້ທຸກພາກສ່ວນເພີ່ມທະວີຄວາມໂປ່ງໃສ, ຄວາມເປັນເຈົ້າການ ແລະ ຊຸກຍູ້ການປະສານງານທີ່ຄ່ອງແຄ້ວ ທັງສາຍຕັ້ງ ແລະ ສາຍຂວາງ ເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃນການແກ້ໄຂບັນຫາລະເບີດບໍ່ທັນແຕກໄດ້ຢ່າງມີປະສິດທິພາບ, ປະສິດທິຜົນ ແລະ ປະກອບສ່ວນໃນການພັດທະນາເສດຖະກິດສັງຄົມແຫ່ງຊາດໃນອະນາຄົດ.